ສະບາຍດີນ້ອງໆທຸກຄົນ. ສຳລັບມື້ນີ້ອາຈານຈະພາພວກນ້ອງມາແກ້ກ່ຽວຂ້ອງກັບບົດສອບເສັງ ຫຼືວ່າເປັນພາກຂອງຊັ້ນ ມ.7 ຈະຕົກໃນພາກຂອງການເຮັດກວຍ. ໃນນີ້ເຮົາມາເບິ່ງຄຳຖາມ ເພິ່ນວ່າເວລາຮອບວຽນຂອງລູກກວຍໜຶ່ງເທົ່າກັບ 3 ວິນາທີ. ໃຫ້ຊອກຫາເວລາຮອບວຽນຂອງລູກກວຍເມື່ອຄວາມຍາວມີການປ່ຽນແປງ ກ ໄກ່ ເພີ່ມຂຶ້ນ 60%, ຂ ໄຂ່ ຫຼຸດລົງ 60%. ເຮົາຕ້ອງມາສຶກສາເປັນກໍລະນີ. ເຮົາຈະສຶກສາເປັນຕອນທຳອິດກ່ອນ. ໂອເຄ ຕອນທຳອິດແມ່ນ ເຮົາຈະສຶກສາກ່ຽວຂ້ອງກັບເຊືອກທີ່ເຮົາເອົາໄປໄຂວ້ໃສ່ອັນນາລູກກວຍ. ອາຈານຈະເອົາເປັນຮູບທໍ່ໃສ່, ເພາະວ່າໃສ່ເສັ້ນເຊືອກກໍຄືຈະເປັນລັກສະນະເປັນທໍ່ ເປັນລັກສະນະແບບນີ້. ໂອເຄ ຍົກຕົວຢ່າງຕົງນີ້ໃສ່ ອັນນີ້ມັນຄວາມຍາວຕອນທຳອິດ ໃສ່ເປັນ ໂອເຄ ສີຟ້າຕົວນີ້ ກໍຄືຄວາມຍາວຈະເປັນໄລຍະ L ຄວາມຍາວແມ່ນໄລຍະ L. ໂອເຄ ແລ້ວມັນຈະມີເວລາຮອບວຽນຄື T ເທົ່າກັບ 3 ວິນາທີ. ພວກນ້ອງມາສຶກສາຕາມສູດຂອງການໝູນກວຍຂອງລູກກວຍດ່ຽວ, ເຮົາຈະໄດ້ວ່າ T ເທົ່າກັບ 2 ປີ ຮາກຂັ້ນ 2 L ສ່ວນ T. ເຮົາຈະແທນ T ເທົ່າກັບ 3 ວິນາທີ ເທົ່າກັບ 2 ປີ ຮາກຂັ້ນ 2 L ສ່ວນ T. ອັນນີ້ອາຈານຈະວາງເປັນສົມຜົນທີໜຶ່ງກ່ອນ. ໂອເຄ ອາຈານຈະຂຽນນີ້ໃສ່ເປັນສົມຜົນທີໜຶ່ງ. ຫຼັງຈາກນັ້ນເຮົາມາສຶກສາ ເມື່ອມັນມີການເພີ່ມຂຶ້ນຂອງຄວາມຍາວ 60%. ໂອເຄ ແລ້ວຕອນມັນເພີ່ມຂຶ້ນ 60% ອາຈານຈະເອົາຄວາມຍາວຕົວນີ້ໃສ່ນີ້ຄືເກົ່າ. ຫຼັງຈາກເອົາອີກຕົວໜຶ່ງ ຈະໃສ່ເປັນສີແດງ. ອັນນີ້ແມ່ນຄວາມຍາວ ມັນຈະມີການເພີ່ມຂຶ້ນ ຫຼືວ່າຍາວຂຶ້ນແມ່ນ 60% ປະມານນີ້. ໂອເຄ ອາຈານຈະມາຂຽນໃສ່. ເຮົາຈະໄດ້ວ່ານີ້ແມ່ນຄວາມຍາວມັນຈະເປັນ L. ໂອເຄ ແລະ ສ່ວນຕົວເພີ່ມຂຶ້ນສີແດງ ຕົວນີ້ແມ່ນເຮົາຈະໄດ້ເປັນ 0.6 L. ດັ່ງນັ້ນຄວາມຍາວຂອງເຮົາ ພວກນ້ອງຈະໄດ້ກາຍເປັນວ່າ 1.6 L. ໂອເຄ ແລ້ວອາຈານຈະເອົາອັນນີ້ລົບໄປກ່ອນ. ເຮົາຈະຂຽນຕາມສົມຜົນຂອງເວລາຮອບວຽນຕົວດ້ານເທິງຕົວນີ້. ອາຈານຈະໄດ້ວ່າ ເວລາຮອບວຽນນີ້ອາຈານໝາຍເປັນ T ຂີດ ເທົ່າກັບ 2 ປີ ຮາກຂັ້ນ 2 ຂອງ L ສ່ວນ T. ໃນນີ້ L ແມ່ນພວກນ້ອງຈະເອົາມາບວກກັນ ເຮົາຈະໄດ້ 1.6 L ຫານກັບ T. ອັນນີ້ອາຈານຈະໝາຍເປັນສົມຜົນທີສອງ. ຫຼັງຈາກນັ້ນອາຈານຈະເອົາສົມຜົນທີໜຶ່ງ ແລະ ສົມຜົນທີສອງມາຫານໃສ່ກັນ. ໂອເຄ ອາຈານມາຫານໃສ່ ເຮົາຈະໄດ້ ນີ້ອາຈານຈະເອົານີ້ລົງກັນ. ເຮົາຈະໄດ້ວ່າ 3 ຫານໃຫ້ກັບ T ຂີດ ເທົ່າກັບ 2 ປີ ຮາກຂັ້ນ 2 ຂອງ L ສ່ວນ T. ນີ້ເຮົາຈະໄດ້ 2 ປີ ຮາກຂັ້ນ 2 ຂອງ 1.6 L ຫານໃຫ້ກັບ T. ດັ່ງນັ້ນພວກນ້ອງສາມາດຄັດກັນໄດ້ ເຮົາຈະໄດ້ວ່າ T ເຮົາຈະໄດ້ວ່າ 3 ຫານໃຫ້ກັບ T ຂີດ ເທົ່າກັບ 1 ສ່ວນໃຫ້ກັບຮາກຂັ້ນ 2 ຂອງ 1.6. ໂອເຄ ອາຈານຈະຖອນໄດ້ T ຂີດເທົ່າກັບ 3 ຮາກຂັ້ນ 2 ຂອງ 1.6. ເຮົາຈະຄຳນວນຕົວນີ້ 1.6 ເຮົາຈະຄຳນວນ 1.6 ຂໍພາບໃສ່ໄດ້ 1.26 0.26 ຄູນໃຫ້ກັບ 3 ເຮົາໄດ້ 3.78. ສະແດງວ່າເວລາຮອບວຽນ ເມື່ອຄວາມຍາວມີການເພີ່ມຂຶ້ນ 60% ແມ່ນ 3.78 ວິນາທີ. ໂອເຄ ນີ້ແມ່ນສະເພາະຂໍ້ ກ ໄກ່. ຕໍ່ມາເຮົາສັງເກດວ່າ ຖ້າມີການຫຼຸດລົງ ຫຼຸດລົງ60% ຂໍ້ ຂ ໄຂ່ນີ້ ອັນນີ້ແມ່ນຕອນເພີ່ມຂຶ້ນ ຖ້າຫຼຸດລົງໝາຍຄວາມວ່າມັນຈະຫຼຸດລົງເຫຼືອພຽງແຕ່ບ່ອນໂຕສີຟ້າ ສະແດງວ່າຄວາມຍາວຂອງເຮົາຈະມີພຽງແຕ່40% ວ່າຈຸດສີຟ້າໂຕນີ້ເລີຍ. ເຊິ່ງວ່າໂຕໃນສີແດງຈະເປັນໂຕ60%ທີ່ເຮົາຕັດອອກໄປ. ດັ່ງນັ້ນ ຄວາມຍາວທີ່ພວກນ້ອງຈະໃຊ້ແມ່ນ0.4 ອາຈານຈະໄດ້ວ່າຈາກສົມຜົນຂອງການສົມຖວຍ ອັນນີ້ອາຈານຈະໝາຍທີ່ສອງຂີດ ເພື່ອບໍ່ໃຫ້ເຮົາຫຼົງກັບຂໍ້ ກ ໄກ່ ໃຫ້ອັນນີ້ເປັນ 2P ຫານກັບ 2 L ສ່ວນ L ໂຕນີ້ແມ່ນ0.4L ຫານໃຫ້ກັບ G. ໂອເຄ ອາຈານໝາຍໂຕນີ້ເປັນສົມຜົນທີສາມ ເຮົາຈະເອົາສົມຜົນທີສາມກັບ ເອົາໜຶ່ງມາຫານໃຫ້ກັບສົມຜົນທີສາມ. ໂອເຄ ອາຈານຈະເອົາໂຕນີ້ໄດ້ວ່າ ສາມຫານໃຫ້ກັບ T ສອງຂີດ ແລ້ວກໍຊິເປັນວ່າ 2P ຫານກັບ 2L ສ່ວນ G ນີ້ແມ່ນ 2P ຫານກັບສອງ ໂຕນີ້ແມ່ນເລກສ່ວນ ເຮົາຈະໄດ້ວ່າ 0.4L ຫານໃຫ້ກັບ G. ດັ່ງນັ້ນເຮົາຄັດມາ ເຮົາຈະໄດ້ວ່າ ສາມຫານໃຫ້ກັບ T ສອງຂີດ ເທົ່າກັບ ໜຶ່ງສ່ວນຮາກຂັ້ນສອງຂອງ 0.4. ໂອເຄ ດັ່ງນັ້ນອາຈານສາມາດຖອນເອົາ T ສອງຂີດນີ້ແມ່ນໄດ້ສາມຮາກຂັ້ນສອງຂອງ 0.4. ອາຈານຄຳນວນໂຕນີ້ອອກມາ ເອົາ 0.4 ນີ້ມາຖອນຫາກັນ ໄດ້ 0.63 ຈຸດ 63 ນີ້ມາຄູນໃຫ້ກັບສາມ ເອົາໄດ້ 1.89 ສະແດງວ່າເວລາຮອບວຽນ T ສອງຂີດນີ້ແມ່ນ 1.89. ໂອເຄ ອັນນີ້ຈະເປັນຄຳຕອບເວລາຮອບວຽນສຳລັບກໍລະນີ ຂ ໄຂ່.